ຄັນຮູ້ຈັກເຟສມັນ ຖ້າບໍ່ຍາກ ຢາກສຽງດັງຕົງເຕງຕົງເຕງກໍຢ່າ ເຮົາສົ່ງໃຫ້ເລີຍ ເຮົາສົ່ງໃຫ້ເລີຍໄດ໋. ມື້ນີ້ເປັນບຸນບ້ານພີ່ນ້ອງ ບຸນບ້ານໂນນຈານເຮົາ ບຸນພະເວດ ບຸນໃຫຍ່ວ່າຊັ້ນຊະ. ໂທເບິ່ງ ໂທ ຄວາມສາມັກຄີຍັງຖ້າພານປະຫຼາດ ແລ້ວກະພານມີມານຳຫຼັງ ມັນບໍ່ມີເຟສ. ວ້າວ ສະບາຍດີ ມາຕູດເດີນະ ມາຕູດ ຂາດບໍ່ໄດ້ສົ່ງເລີຍ ຕູດໄດ້ເຮືອນເລີຍ. ເອົາເລີຍ ຍາມບຸນວ່າກັນເນາະ ບຸນເນາະ ຕູດຢ່າງດຽວແລ້ວຍາມບຸນ. ຜູ້ສາວມາຫຼາຍເດ້ມື້ນີ້ ຜູ້ສາວອະ ຕູດເພິ່ນເລີຍບໍ່ ຕູດໄດ້ມື້ໃດ ລູກສາວພານປະຫຼາດກໍມາເດ້. ໂອ້ ພູດພານສູນໂລດ ຖືກໃຈ ຖືກໃຈພານສູນເນາະ. ຕູດມື້ນີ້ ຕູດ ຕູດ. ອ້ອ ພໍ່ເຖົ້າຍ່າງເອົາໄດ້ ພໍ່ເຖົ້າໄດ້ ບໍ່ໄດ້ມີລົດໄດ້ພໍ່ເຖົ້າ. ນັ້ນແຫຼະ ວ່າຊິໄປຮັບຢູ່ ກໍບໍ່ໄດ້ຕອບຮັບ ບໍ່ດູດອກ ສາວເຕັມໂຕ. ນີ້ແຫຼະອາຫານ ສາວ ສາວເພິ່ນວ່າມາໃຫ້ຂ້ອຍ ຊອຍຈຸເນາະ ພີ່ນ້ອງເນາະ ຊອຍຈຸເນາະ. ຜົມດຳໆ ຜົມນີ້ພີ່ນ້ອງ. ພານປະຫຼາດ ປ້າ ນຳຫາໂຕຍາກຂະໜາດຊ່ວງນີ້ເນາະ. ປ້າ ສອດເຂົ້າໄປ ເປັນໄທແຫຼະ ຕັ້ງລົດບັກບໍ່ເຫັນ. ແທນຮ້າຍບໍ່ ຄືຈັ່ງວ່າງຽບໄປເລີຍ ເຫິງອີ່ຫຼີ. ບໍ່ ບໍ່ໄດ້ຮ້າຍ. ຮະ? ບໍ່ໄດ້ຮ້າຍ. ໃຜ? ໂອ້ ບໍ່ແມ່ນ ໂອ້ ຫຼໍ່ກວ່າເກົ່າເດີ ດຽວນີ້ເດີ. ວ່າຈະເມືອຖ່າຍເຄື່ອງໃໝ່ແລ້ວບໍ່ໄຫວເນາະ. ຫຼາຍຄືກັນບໍ່ເນາະ ເຂົາເຮົາ ມັນຄືກັນບໍ່? ຢ້ານເຂົາເຮົາ ກ້າບໍ່ກ້າ? ແກ້ກ່ອນ ແກ້ອອກ. ເດັດ ເອົາແມ່ນີ້ ນີ້ ເອົາແມ່ ເອົາແມ່ ເອົາແມ່ລັດ ເອົາແມ່ ໂອ້ ຍ່າງມາບໍ່ເລີຍ ຍ່າງ ຕົວະກັນນະ. ນີ້ເຂົາກໍມາດອກນີ້. ຮະ? ຮະ? ເອົາຕົວນີ້ກ່ອນ ສີຂາວຫັ້ນ ເອົາຫຼັງກໍໄດ້ຕິ. ເອີ ນຳມາເຈົ້າໄດ້ນີ້. ພົບກັນແລ້ວພີ່ນ້ອງ ບຸນບ້ານ ບຸນບ້ານຂ້ອຍ ບຸນບ້ານອາຈານ ບຸນບ້ານຂ້ອຍເອງເນາະ. ຢາກຖາມຢູ່ນີ້ ມາຄົບທີມງານ ມາກາງຄືນ ພານ 0.0 ກໍມາ ພານເຕີງກໍມາ ພານປະຫຼາດກໍມາມື້ນີ້. ແລ້ວກໍ ໂອ້ ເຂົາເບິ່ງແລ້ວ ຂ້າມີຄວາມຮັກນີ້ຍາກນັກ ເຂົາເບິ່ງສະພາບ ໃຫ້ປ່ຽນຊະ ເຖົ້າສະເດັດພໍແລ້ວ. ບໍ່ນະ ມັກຜູ້ແສງຜູ້ສາວນ້ອຍ ມັນເປັນໄປບໍ່ໄດ້ດອກ. ຍັງໄດ້ຢູ່ບໍ່? ຍັງໄດ້ຢູ່ບໍ່? ບໍ່ໄດ້ ບໍ່ໄດ້. ແນວໃສວ່າຄັນກິນໂຕໃໝ່ແລ້ວໄດ້ເລື່ອງ ເລື່ອງກໍເລື່ອງຈະປາກແລ້ວ ມັນບໍ່ເອົາບໍ່ໄດ້. ປົກກະຕິໜາວໆນີ້ຫົດເນາະ ຫົດບໍ່ຍາມໜາວນີ້? ຈົກອອກກໍຍັງບໍ່ໄດ້ເລີຍ ມັນບໍ່ມີຫຍັງ ຍັງບໍ່ຈົບ. ນອນລໍຂະໜາດໄດ້ເດ້. ຖ້າໃຈບໍ່ຄຶດ ໝໍນັ້ນກໍບໍ່ແຮງບໍ່ຄຶດແລ້ວ. ລະວັງໄດ໋ ຈະເປັນໂຄດວົງຕາພາເຂົ້າ ການເວົ້າ ການວ່າ ການປະພຶດແຕ່ລະໂຕໃຫ້ລະອຽດໄດ໋. ໂອ້ຍ ຂ້ອຍແຮງລະວັງ. ຂ້ອຍມັກວ່າຊັ້ນແຫຼະ ຂ້ອຍແຮງຕັ້ງສະຕິ. ຢ່າໄປເຊື່ອງຫຼາຍ ຫຼານສາວເວລາໄປ. ເອີ ເຊື່ອງແລ້ວ ເຂົາມາ ເຂົາມານີ້ ເຂົາວ່າທີມງານພານເຕີງໄປແລ້ວ ເຊື່ອງຫຼານສາວໝົດ. ຊິກືນເອົານີ້ອັນຕະລາຍນີ້. ປົດແດ່ຕິ ໝໍລູກພີ່ ປົດມາລືມ ປົດຫາບໍ່ໄດ້ເດ້. ຖ້າຊິຂຶ້ນໄປເຈາະໄດ້ຊ່ວງນີ້ນະ. ເອົ້າ ນີ້ໄດ໋ ມັນຍາມບຸນ ຍາກແລ້ວ ລືມແລ້ວເວີຍ. ສະພາບຈິດໃຈໄດ໋ ຄູ່ມື້ນີ້ມັນເປັນແນວຈິດໃຈ ຍັງປົກກະຕິບໍ່ ຫຼືວ່າປັ່ນປ່ວນບໍ່? ໂອ້ ເລີ່ມຮັກແລ້ວບໍ່? ຮະ? ຍັງໆໆ ໂອ້ ເຫິງກໍບໍ່ເຫັນກິນ ຕໍ່ກຳອິດເດ້ເຈົ້າ. ໂອ້ ຜົມກໍດຳງາມ ຍອມນີ້ແລ້ວ ຫຼືວ່າມີຄວາມຫອມ ມີຄວາມຮັກ ບໍ່ຢາກເຈີຜູ້ນັ້ນຜູ້ນີ້ເນາະ. ບໍ່ ເຈີຄືເກົ່າ. ອ້າວ ເນາະ ຄັກແນ່ໄດ໋ ຢູ່ນຳກັນບໍ່ຮອດ 100 ປີໄດ໋ ກໍຊິບອກໃຫ້ໄດ໋. ເອີ ໄອ້ໃນນາເຂົາເຜົາກັນ. ບໍ່ ຄືຈັ່ງວ່າລ້ານຂຶ້ນ ລ້ານຂຶ້ນແຕ່ວ່າ ເອີ ຜິດປົກກະຕິເດ້. ເຈົ້າກໍທໍລະນີ ເພິ່ນຢູ່ດີມີແຮງນີ້ຕິ ວ່າກັນ. ເອີ ນີ້ ມັນເປັນ ເດ້ ນີ້ ນີ້ ຍ່າງໄປກໍໄດ້ ໜ້ອຍໜຶ່ງ ໜ້ອຍໜຶ່ງກໍໄດ້ ບໍ່ຢາກລຸກຈັກດີ. ເຫັນວ່າໄດ້ກິນກໍບໍ່ຢາກລຸກຈັກດີ. ໂອ້ ທຳມະລັດ ກິນເຂົ້າໄດ້ບັດນີ້. ກິນເຂົ້າ ກິນເຂົ້າ ກິນນ້ຳໄດ້ບໍ່? ດຽວ ໄປ ໄປ. ປີໜຶ່ງມີເທື່ອດຽວໄດ໋ ບຸນນັ້ນໄດ໋ ມັນຊິມີຄູ່ມື້ບໍ່ແມ່ນໄດ໋ ປີລະຄັ້ງ ປີລະຄັ້ງໄດ໋. ບຸນພະເວດ ບຸນໃຫຍ່ ບຸນພະເວດ ນາມສະກຸນ ບຸນບັ້ງໄຟ ນາມສະກຸນເດີ. ເຈົ້າລະຖືບັ້ງໄຟ ປີນີ້ຄືເກົ່າເຈົ້າລະ. ເຂົາຖືບໍ່ໄດ້ເດ້. ເອີ 0 ຖື ເຈົ້າຈັນຜູ້ກຳກັບ ກຳມອດເຈົ້າ. ໂອ້ຍ ເຂົາຊິໄປໂຍກເຂົາລົງໜອງ ນີ້ນ້ອຍກໍປົບເລີຍວ່າ. ທັນຕິ ກໍທັນປົບ ປົບ. ປີກາຍເຈົ້າບໍ່ທັນປົບ ບໍ່ປັບເກີບ ບໍ່ທັນຂະໜາດຈັ່ງເດ້. ຖ້າບັ້ງໄຟໃຜບໍ່ຂຶ້ນຢາກເອົາລົງ ບັ້ງໄຟຂຶ້ນຍັງຊິເອົາລົງບໍ່ໄດ້. ອັນນີ້ບັ້ງໄຟຂຶ້ນກໍເອົາລົງ. ງາມເນາະ ປີນີ້ບໍ່ມີ ປີນີ້ ບໍ່ແມ່ນຍັງເຮັດໄດ້ ມັນບໍ່ສັກສິດ. ນັ້ນ ສັນຍາບໍ່ເປັນສັນຍາ. ໄປດົງຍາມໃດນີ້ ພານເຕີງໄດ້ຍິນສຽງນົກເຂົາຮ້ອງຈັ່ງໃດ ພານປະຫຼາດກຳລັງມາ. ບໍ່ຢ້ານນະ ໃຄດອກ ຈອກເຄິ່ງ. ເອີຍ ເຂົາເວົ້າກໍປຶ້ງ ເຂົາເວົ້າບໍ່ ເອົາ ຫຍ້ຳໄດ້ຢູ່ບໍ່ລະ? ເອີ ຢູ່ຊ່ຳນີ້ໄດ້ນີ້ແຫຼະ ຊີ້ນງົວ ເລື່ອງການນຳກ່ອນໄປນະ ຫຍ້ຳໄດ້ ໄດ້ເລີຍ ມັນບໍ່ຢາກບໍ່ໄດ້ ຍິນບໍ່ ອາປະຫຼາດ? ດຽວນີ້ຫັ້ນ ພັນສູນກິນໜັກດຽວນີ້ ວ່າໄດ້ລູກສາວຫຼ້າ ຊິວ່າຈັ່ງໃດກໍຊົດແລ້ວ ຮະ? ຊົດອີກແລ້ວ ພັນສູນວ່າເຈົ້າຫັ້ນຫ່ວງລູກສາວດຽວນີ້ ຮະ? ຢ່າໃຫ້ຫ່ວງ ເຮົາຖາມໃຫ້ກໍຖາມບໍ່ເປັນດອກ ບໍ່ ບໍ່ໃຫ້ຖາມໃຫ້ດອກ ຢ່າເລີຍເນາະ ເອີ ແນວຊິຖາມໃຫ້ ກໍ ເອີ ແຕ່ງນີ້ດິ ໂອ້ຍ ເຈ້ ແຕ່ງຄືຢູ່ແລ້ວເວີຍນີ້ ປົດນະໝວກນະ ມັນຈັ່ງໃສ່ນະ ມັນບໍ່ຫຼໍ່ນະ ໃສ່ໝວກ ເອົາເຮືອນຄົນລາວຕ່າງເດ້ ບໍ່ຄືເຮືອນບຣູເດ້ ເຮືອນບຣູ ບໍ່ແມ່ນກ້ອນບຣູເດ້ເນາະ ທັງປາຫຼາ ເງິນຊົນ. ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງເພື່ອນສາຍປ່າ. ມື້ນີ້ບໍ່ໄດ້ເຂົ້າປ່າເຂົ້າດົງພີ່ນ້ອງ ມື້ນີ້ມື້ທຳບຸນພີ່ນ້ອງເອີຍ ເປີດໂຮງທານ ເປັນສະພານບຸນໃຫ້ເພິ່ນ ທາງຜູ້ໃຈບຸນທາງປະເທດນອກເພິ່ນເນາະ ນີ້ ກຳລັງຊິເປີດພີ່ນ້ອງ ກຳລັງຊິເປີດ ປະມານ 10 ໂມງປາຍໆ ແລ້ວກໍເຮົາເປີດເນາະ ເວລາເປີດກໍຊິເປີດ ເພາະວ່າລ້ຽງແຂກລ້ຽງຄົນ ໂອ້ ສະບາຍດີ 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 ມິດຕະພານ ມາຕູດໄດ້ມື້ນີ້ ມື້ນີ້ມື້ທຳບຸນຕິ ວ່າມື້ນີ້ທຳບຸນຫຼືທຳບາບມື້ນີ້? ທຳບຸນ ທຳບຸນເນາະ ທຳບາບ ທຳບຸນມື້ນີ້ ນີ້ແຫຼະ ລູກສາວງາມເນາະ ເພິ່ນຍັງມາຫຼັງ ຍັງຫຼາຍບໍ່? ຮະ? ມື້ນີ້ທຳບຸນບໍ່ໄດ້ທຳບາບມື້ນີ້ ເອີ ທຳບຸນມື້ນີ້ ເອີ ຕາມຫາຄົນງາມ ເອີ ເຫັນຜູ້ສາວນີ້ຢາກເບິ່ງບໍ່ ດຽວນີ້ ໂອ້ຍ ຢາກເບິ່ງເລີຍ ພັນປະຫຼາດຍັງແວ່ພຸ້ນບໍ່? ແວ່ ເອີ ແວ່ກັບພັນຍືນ ອໍ ຮອດພີ້ແຮງຍັງເບິ່ງ ເອົາ ຍັງຄຶດບໍ່ໜາວໆ ຍັງຄຶດບໍ່? ໂອ້ ໂອ້ ໃຈບໍ່ຂາດ ນ້ຳສີແດງຄັກເນາະ ໂອ້ ກະໃຈຂາດເລີຍ ນີ້ພີ່ນ້ອງ ເພິ່ນຈະມາລົງຫຼາຍ ເພາະວ່າເລີ່ມລົງມາເນາະພີ່ນ້ອງເນາະ ຖືວ່າເປັນບຸນພະເວດ ບຸນໃຫຍ່ພີ່ນ້ອງ ປະຈຳປີທີ່ວັດໂພສີສົມພານ ບ້ານໂນນຈານ ເມືອງທ່າວັງທອງ ແຂວງສະຫວັນນະເຂດເນາະ ເນາະ ຖືວ່າຂ້ອຍກະເປັນຜູ້ສະພານບຸນ ພ້ອມຄອບຄົວທັງແມ່ບ້ານເນາະ ເປັນສະພານບຸນ ເປີດໂຮງທານລ້ຽງຄົນເນາະ. ຖືວ່າເພິ່ນກະຊິມີແຫ່ບວດພ້ອມພີ່ນ້ອງເອີຍ. ກຽມແຫ່ກອງ ຄົນກໍເລີ່ມຫຼັ່ງໄຫຼລົງມາແລ້ວເນາະ. ເອົາ ພ້ອມຍັງ ພ້ອມຍັງ ເຂົ້າໄປຍັງທີ່ເດີ. ໃສ່ຂອງເດ້ ເອົາຂອງມາຕີນະແມ່ນລະ ເອົາຂອງມາແດ່ເດີ ແຖວເດີ. ເອົາ ແຖວນີ້ ແຖວນີ້ ເພິ່ນຍັງແຫ່ເທົ່າໃດ ໃຫ້ໄປທີ່ບໍ່? ແຫ່ພີ້ເລີຍ ແຫ່ພີ້ ແຫ່ພີ້ເນາະ. ແມ່ອອກ ຢ່າບອກທາງນີ້ ແມ່ອອກ ຢ່າບອກ. ໄປພຸ້ນບໍ່? ເອີ ໄປພຸ້ນ. ແມ່ອອກ ນັ່ງລົງ ນັ່ງລົງກ່ອນ ນັ່ງລົງ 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 ນັ່ງລົງ. ໃຫ້ຄູບາອາຈານເພິ່ນໄກແລ້ວ ເຮົາຈັ່ງຄ່ອຍຍ່າງຕາມຫຼັງເພິ່ນເດີ. ມີຫຍັງກໍໃສ່ເອົາເດີ ແມ່ອອກເດີ ຕາມສະດວກຕາມນັ້ນໄປເນາະ. ອັນນີ້ເພິ່ນແຫ່ກອງບວດພີ່ນ້ອງ ຖືວ່າແຫ່ກອງບວດເນາະ ກ່ອນຈະເປີດພິທີ ຖືວ່າກ່ອນຈະເປີດບຸນ ແຫ່ກອງບວດກ່ອນ. ປັດຈຸບັນນີ້ພວມແຫ່ກອງຫົກກອງບວດເດີ ຜູ້ໃຫຍ່ໂຍມເຮົາ ກອງກຸ້ມກອງຫາງເຮົາ ກຽມພິທີເຂົ້າທາງສາສະໜາ ຕາມປະເພນີບ້ານເມືອງຂອງພວກເຮົາ ພວມແຫ່ແຂນ ໝໍແຄນເນາະ ຕາມທີ່ ຍອງໆ ສຽງແຄນນັ້ນ ເດີນວ່າເປັນທີ່ສຸພັນພວກເຮົາ ພວມພິທີແຫ່ກອງ ແຫ່ບວດພະ. ສົງສາມະເນນ. ຫຼັງແຫ່ພີ່ນ້ອງ. ເຂົ້າມາ ພັນປ່າ. ແຕ່ກໍຍັງບໍ່ແລ້ວເນາະ ຖ້າເບິດແລ້ວ ເຮົາເບິດແລ້ວ ແຕ່ວ່າຂ້ອຍກໍຊິມາເປີດໂຮງທານ ມາເປີດໂຮງທານຕື່ມອີກ. ສາທຸ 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 ເອກະສານມາເປັນຮອບທີສອງແລ້ວ ເຮົາໄດ້ແນວພໍກັນລວມລາຍທານມາເຮົາໃສ່ກຳລັງບຸນກຳລັງສັດທາ ກໍຍັງແຫ່ກອງບົດ ກອງບວດເນາະພີ່ນ້ອງ ໄດ້ທຳການຍົກ ຫຍັບເຂົ້າມາອີກແລ້ວ ຫຍັບເຂົ້າມາ. ແຕ່ວ່າແລ້ວເນາະ ແຕ່ວ່າເພິ່ນກະແຫ່ ຂະບວນແຫ່ຂອງ ຫົດສົງພະກະແລ້ວໄປເນາະ. ແນວເຂົ້າມາ ແມ່ອອກມາ ໃຊ້ໄດ້ ຫາແນວມາວາງອັນນັ້ນ. ໂອ້ ໃຫ້ປະຫຼັດກໍມາທຳບຸນນຳນີ້ເນາະ. ມື້ນີ້ເປັນສະພານບຸນນຳກັນເດີມື້ນີ້ເດີ. ເປີດໂຮງທານ ເຮົາເປັນສະພານບຸນນຳເພິ່ນ. ເພິ່ນທັງຜູ້ໃຈບຸນໃຈເງິນລະ ຜູ້ທຳບຸນຄືທັງມາແຕ່ເມກາ USA. ເພິ່ນນະ ເພິ່ນກໍມາທຳບຸນນຳກັນພີ່ນ້ອງ ເປັນສະພານບຸນຮ່ວມກັນ. ເປັນບຸນພາເວດໃຫຍ່ສຸດປະຈຳປີທີ່ວັດໂພສີສົມພານ ບ້ານໂນນຈານ ເມືອງທ່າວັງທອງ ແຂວງສະຫວັນນະເຂດເຮົາ. ແຕ່ຂ້ອຍກໍເຮັດມາໄດ້ 3 ປີແລ້ວນີ້ຫັ້ນ ເປັນສະພານບຸນໃຫ້ເພິ່ນນີ້ ປີທີ 3 ອັນນີ້ ປີທີ 3. ແມ່ນ ໄດ້ຫຼາຍເຕີບ. ແຕ່ກຳລັງຊິເລີ່ມ ພີ່ນ້ອງ ກຳລັງຊິເລີ່ມເປີດພິທີຈັກໜ່ອຍ ເພິ່ນຍັງແລ້ວທັງອັນ ເພິ່ນຍັງເຮັດ ຍັງຫົດສົງນາກເນາະ ຍັງບໍ່ແລ້ວ ເນາະ ມາບໍລິຈາກທານກະແມ່ນເນາະ ແລ້ວກະທັງຄ່າໝໍລຳເລື່ອງ ແລ້ວກະປະມານ 6 ລ້ານ 150,000 ສົມດັງມະໂນລົດເດີພີ່ນ້ອງ ປາກົດໃນມົງຄົນ ຢ່າທຸກຈົນເງິນໃຊ້ ໂລຄາໄຂ້ໜີໄກເຮືອນຫ່າງເນາະ ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນເນາະພີ່ນ້ອງເດີ ເນາະພີ່ນ້ອງເນາະ. ຮຽນເຊີນ ຮຽນເຊີນ ທາງຄູບາອາຈານເພິ່ນກໍມາແລ້ວ ເປັນທີ່ຮຽບຮ້ອຍ ກໍຮຽນເຊີນເດີ ທາງສິລະວັດເຄນເຮົາເດີ ເນາະ ຢູ່ຊ່ອງໃດ ເອົາ ໃສ່ສິລະວັດເຄນມາຂ້າງນີ້ກ່ອນນີ້ ເນາະພີ່ນ້ອງເນາະ. ຮຽນເຊີນ ຮຽນເຊີນ ເອົາ ຈັກໜ່ອຍເພິ່ນ ທາງຄູບາອາຈານເພິ່ນກໍມາແລ້ວ ເປັນທີ່ຮຽບຮ້ອຍ ກໍຮຽນເຊີນເດີ ທາງສິລະວັດເຄນເຮົາເດີ ເນາະ ຢູ່ຊ່ອງໃດ ເອົາ ໃສ່ສິລະວັດເຄນມາຂ້າງນີ້ກ່ອນນີ້. ເອົາ ກໍຊັ້ນລະກະຮຽນເຊີນເດີ ທາງອອກຕົນຍາດໂຍມເນາະ ອອກມານັ່ງທາງຕໍ່ໜ້າໂຮງທານ ຮຽນເຊີນເຂົ້າມານັ່ງທາງພີ້ແຫຼະ ທາງໂຮງທານ ຕໍ່ໜ້າໂຮງທານ ນັ່ງໂຕະ ນັ່ງຕັ່ງ ນັ່ງສາດກໍໄດ້ເນາະ ມາຮັບພອນພີ່ນ້ອງເນາະ ທາງຄູບາອາຈານເພິ່ນກໍຊິໄດ້ອວຍພອນໃຫ້ພອນ ຮຽນເຊີນເລີຍ ບໍລິມົນກໍໄດ້ ທາງອອກຕົນຍາດໂຍມເຮົາກໍເອົາ ຍັບຍ້າຍ ຮັບປະທານນ້ຳຫວານ ນ້ຳດື່ມ ມີອາຫານເນາະ ມັນກໍມີຫຼາຍອັນຫຼາຍແນວເນາະ. ຊວນຊະເຂົ້າໄປຖວາຍເພນ. ສັດທາທານລົງໄວ້ເປັນປັດໄຈ 5000 ກີບ. ສາທຸເດີ ຄຸນພະພຸດທະເຈົ້າ ຄຸນພະທຳມະເຈົ້າ ຄຸນພະສັງຄະເຈົ້າ. ໄປທາງໃດໃຫ້ພໍ່ຕັ້ງແທ້ໆ ຢ່າໄດ້ປາກຫູຊັກ ຍາມນອນຫຼັບໃຫ້ຝັນດີ ຢ່າໄດ້ມີຝັນຮ້າຍ ເລກໂຕໃດໂຕໃດໃຫ້ມາເຂົ້າ. ເອົາໄມ້ມາພີ້ແດ່ ໄມ້ເອົາມາພີ້ແດ່. ມາເຂົ້າມານ້ຳ ເຈົ້າທຸກຢ່າງ ລົງມາເພີ່ມໃຫ້ເດີ ໃຫ້ຫຼັ່ງຖອນມາໂຮ ເພາະວ່າຄູບາເພິ່ນ ໂອ້ຍ ຈະໄປຈຳເດ້ ໂອ້ຍ. ມີພອນນາເຕເນາະ ກໍມາໂມທະນາ ມີປັດໄຈ 20000 ກີບ. ຖ້າອອກນ້ຳແດ່ມັນຫຼາຍ. ໂຕກ່ອນເຫຼືອ 100 ບາດ 108 ບາດກໍໄດ້ເດີ. ຂອງບ້ານນາແຮດ ຂາຍເຄື່ອງຕະຫຼາດ ກໍໄດ້ຈັດພິທີທີ່ທາງການ ແລະ ເປີດໂຮມແຈກຈ່າຍອາຫານໃຫ້ແກ່ອອກຕົນຍາດໂຍມເຮົາ ທ່ານໃຜໄປຮັບເອົາທານຂອງເພິ່ນໄດ້ ໂຮງທານເຮົາ ພໍ່ເຖົ້າພໍ່ຕາແມ່ຍາຍ ນັ່ງຢູ່ທາງໜ້າກົກມ່ວງທີ່ມາບໍລິການ ມາເປັນການເປັນທາງກົກມ່ວງເດີ. ເພາະວ່າທ່ານເພິ່ນກໍນັ່ງຢູ່ທາງກົກມ່ວງ ທາງນັ້ນເດີ ຈຸດນັ້ນມາບໍລິການ ຫຼືມາຈ່າຍເພິ່ນແດ່ ທາງຜູ້ເຈົ້າຜູ້ແກ່ເຮົາ ນັ່ງເພິ່ນແກ່ຢູ່. ໄປບໍ່ທັນໄດ້. ນີ້ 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 ມັນມາ ເຂົ້າມາ ນີ້ ນີ້ເດ້. ຂອບໃຈ ຂອບໃຈ. ມານີ້ ມາ ມານຳເພິ່ນນີ້ ມາ. ໄດ້ກາເຟ ໄດ້ກາເຟ ກາເຟໃຫ້ແດ່. ໂອ້ ເຫັນບໍ່? ໂອ້ ເດີ ເຮັດເຮຍແລ້ວເຈົ້າ. ເອົ້າ ໂອ້ ຖືກເລກຫົກໂຕເນາະເພິ່ນວ່າ. ເອົາໄປເອົານຳເພິ່ນ. ມາ ເຂົ້າມາເອົາ ເຂົ້າມາເອົາ ມາ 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 ມາ. ປະຊາສຳພັນເຈົ້າຂອງຂັບຂີ່ລົດວີໂກ້ 7028 ຍ້າຍອອກສະຖານທີ່ເດີ ຍ້າຍອອກເພິ່ນເດີ. ເຈົ້າຂອງວີໂກ້ລົດ 7028 ຍ້າຍອອກໃຫ້ເພິ່ນແດ່ ເພາະເພິ່ນມາປະຊາສຳພັນ. ເຈົ້າຂອງລົດເດີນະ ຂັບຂີ່ລົດ 7028 ລົດວີໂກ້ ຍ້າຍອອກໃຫ້ເພິ່ນແດ່. ເອົານຳຜູ້ໃຫຍ່ນົບມືເດີ ຕະໜາເດີ. ນ້ຳດື່ມນ້ຳປະນາແຈກຢາຍມາຕັ້ງໂຮງຮຽນເດີ. ເອົາໂຕ ໃຫ້ເພິ່ນແກ່ເພິ່ນເຂົ້າຕາມແມ່ນາຍເຮົາພີ່ນ້ອງ. ໃຫ້ເພິ່ນນີ້ກິນໄດ້ຢູ່ນຳ ຜູ້ເຖົ້າຜູ້ແກ່ໄປຕາມແມ່ນາຍເຮົາ. ຈະຕັດບໍ່ສັ້ນ ມີຈ່ອງນ້ອຍຫັ້ນດີກວ່າເດ້ນີ້. ຈ່ອງໃຫຍ່ຕັກບາດດຽວໂລດນະສາວ. ມາໜ້າມັນໃສ່ອີກ ມັນຫຼາຍເດ້. ເອົາເດີ ອາຫານການກິນເດີ ໜ້ອຍຫຼາຍກໍມາໂຈະກັນເດີ. ກິນໜ້ອຍແຕ່ວ່າຂອງກິນໜ້ອຍແຕ່ຂອງກິນຫຼາຍ 7028. ອັນນີ້ເຮົາໄດ້ເປີດອັນນັ້ນໂຮງທານເປັນທາງການແລ້ວພີ່ນ້ອງເອີຍ. ບາດນີ້ສະເໝີນີ້ມີຫຍັງແດ່ວະ? ມີນ້ຳຫວານ ແລ້ວກໍມີຫຍັງເກາະ? ມີເຂົ້າປຽກ ມີເຂົ້າປຽກ ມີນ້ຳປະນາ ມີຕຳບັກຫຸ່ງ ຕຳບັກຫຸ່ງເນາະ ຕຳບັກຫຸ່ງ. ນີ້ໆໆ ພີ່ນ້ອງ ຈະມີຄົບເບິດພີ່ນ້ອງເອີຍ. ຖືວ່າເຮັດຕ່າງປີແລ້ວນີ້ວ່າຊະ ຕ່າງປີກາຍນີ້ເນາະ ປີກາຍນີ້ຈະມີທັງອາຫານການກິນ ແຕ່ປີນີ້ບໍ່ໄດ້ເຮັດ ເພາະມັນກະ ໜຶ່ງມາກະ ມັນກະຫຍຸ້ງຍາກຫຼາຍຢ່າງເນາະ ອັນນີ້ມີແຕ່ເຮົາຢາຍເປັນນ້ຳ ແລ້ວກະຕຳບັກຫຸ່ງ ຕຳຫຍັງຈັ່ງຊີ້ນະເນາະ. ໃນວັນທີແຫ່ງຮີດຄາວ ຂຽນຊື່ນາມມາກ່ອນ ທີ່ຂຽນພອນອັນງາມໆ ນຳເອົາພອນອັນມຸງຄຸນ ຝາກພະໄມຕີໄວ້ ສາທຸເດີ ເຈົ້າຈະມາທາງໃຫ້ ເອົາແຕ່ລະມື້ ຖືລ້ານອ່ານບໍ່ໄຫວ ປະໂຫຍກຮຽນໃຫ້ເຖິງເກົ້າ ທັງມາທັງນອກທັງນາເນາະ ແລ້ວແຕ່ເນາະ ພີ່ນ້ອງເນາະ ພວກເຮົາຍິນດີ ເຂົ້າມາດື່ມມາຊິມ ມັນກໍໄດ້ເບິດທຸກຄົນ ພີ່ນ້ອງເອີຍ. ອາໄສໄດ້ບັດໃຫຍ່ມາເດີ ທ້າວເດີ. ດື່ມໆ ພີ່ນ້ອງ ກິນໆ ເອົາເລີຍ ເອົາເລີຍ ໂອ້ ມັນອ້ວນຄັກເລີຍ. ອັນນັ້ນກໍຊິມີສ່ຽງຊີເນາະ ພີ່ນ້ອງ ຖືວ່າປະມານບ່າຍໂມງໜຶ່ງ ບ່າຍໂມງໜຶ່ງ ຫຼື 2 ໂມງ ເພິ່ນກໍຊິພາແຫ່ພະເວດ ຖືວ່າພາແຫ່ພະເວດສັນດອນ ພີ່ນ້ອງ ມື້ນີ້ເປັນມື້ວັນທີ 19 ທີ 19 ເດືອນ 3 ປີ 2025 ເນາະ ພີ່ນ້ອງ. ມື້ນີ້ເປັນມື້ບຸນໃຫຍ່ວ່າຊະ ເປັນມື້ບຸນໃຫຍ່ແຫ່ພະເວດ ວັດຖຸຈິດໃຈແມ່ນເອົາຂຶ້ນໄປຖວາຍພະເພິ່ນກ່ອນເດີ ແລ້ວຈຶ່ງມາລາຍງານຄະນະອຸປະການ ແລ້ວຈະຕໍ່ຍອດອ່ານຊື່ຂອງທ່ານວ່າ ມີນ້ຳມາປະກອບສ່ວນມາຕໍ່ຍອດ. ຖືວ່າເຂົ້າປຽກເຮົານີ້ໝົດໄປລະໝໍ້ໜຶ່ງເນາະ ຍັງຢູ່ໝໍ້ທີສອງ. ປີນີ້ປີສຸດທ້າຍແລ້ວ ສາວ ຈະແມ່ນມັນມ່ວນ ຄົນກໍຈະແມ່ນເຂົາເຈົ້າກິນດີຈົນຕັກກໍບໍ່ທັນແລ້ວ. ຄົນກຳລັງລິເລີ່ມຫຼັ່ງມາຫຼາຍ ພີ່ນ້ອງເອີຍ. ເຈົ້າມາທາງນີ້ ໃຫ້ບຸນມີພະລາຊົງ ໃຫ້ທຸກຄວາມປະສົງ ທຸກປະການທຸກດ້ານ ໃຫ້ທ່ານແຈ້ງບາດສະລິງ ທຸກສິ່ງທີ່ຈະໄດ້ ທຸກສິ່ງທີ່ຈະໄດ້. ຊິມີຕົ້ນນຳ ພີ່ນ້ອງເອີຍ ທີ່ວ່າແຂວນຕົ້ນນຳ. ອັນນີ້ຄືສາຍບຸນຄວາມທະວີບ ພີ່ນ້ອງເອີຍ ສາຍບຸນມາຈາກທາງໄກເນາະ ໃຈດີ ເພິ່ນມາຈາກທາງຕ່າງປະເທດນີ້ແຫຼະ. ວ່າຄົນກະລົ້ນເຫຼືອສົມຄວນ ພີ່ນ້ອງເອີຍ ສົມຄວນຢູ່ ທຳບຸນທຳທານເນາະ. ດີແລ້ວ ຂໍຂອບໃຈຫຼາຍເດີ ເດີ ໃຫ້ຄວາມຮູ້ ມາຢູ່ວັດທະນະທຳ ເປັນໄທວັດທະນະທຳ ດີແລ້ວ ມີລົດຂັບຂີ່ 7208 ວິທະຍຸແຄບ ສາທຸ ເງິນຄຳແກ້ວ ກອງນີ້ປະເສີດເດີ ທານຢ່າບົກຕົກຢ່າໃຫ້ລົງ ທານມື້ເຊົ້າຫາໄຫຼເຂົ້າມື້ແລງ. ນີ້ຄືມ້າ ພີ່ນ້ອງ ມ້າເພິ່ນຊິເອົາແຫ່ພະເວດ ຊິຮອດຍາມແລ້ວ ພີ່ນ້ອງເອີຍ. ຕາ ຄືໃຫຍ່ແທ້ເດຮະ ນີ້ ບ້ານເຮົານີ້. ພິເສດບໍ່? ສັ່ງພິເສດບໍ່ນີ້? ສັ່ງພິເສດ 25 ໂລ. ເຂົາເຈົ້າມາຈູດໃຫ້ບໍ່? ແມ່ນໆ. ໃຫ້ຍືນຍົງຄົງໝັ້ນແສນພັນປີ ໃຫ້ໂລກນີ້ເຂົາຊາ ວັນນະງາມສະຫງ່າໃຫ້ສະເໝີ. ນີ້ຄືບັ້ງໄຟ ພີ່ນ້ອງເອີຍ ເພິ່ນຊິຈູດປະມານແລ້ວແຫ່ພະເວດ ຊິມີບັ້ງໃຫຍ່ບັ້ງດຽວ ອັນນີ້ເພິ່ນສັ່ງພິເສດເນາະ. ເຂົາເອີ້ນບັ້ງຫຍັງ? ບັ້ງລ້ານເລີຍເນາະ ບັ້ງໝື່ນເນາະ ບັ້ງໄຟໝື່ນ. ຢູ່ທາງໃຕ້ແຈ້ງ ຢູ່ທາງພຸ້ນແຕ່ບໍ່ມີຮູ້ວ່າເຖິງ ໃຫ້ຄົນທຸກເມືອງເຮົາ ທຸກຢູ່ມີເຮືອນຊານ. ຍັງອີກຊົ່ວໂມງໜຶ່ງ ພີ່ນ້ອງ ຍັງອີກຊົ່ວໂມງໜຶ່ງ ຄືວ່າເພິ່ນກະຊິລົງແຫ່ພະເວດ. ມີນາມີເຂົ້າ ງົວຄວາຍເປັນແຫຼ່ງ. ດຽວນີ້ພານເຕີງຍັງໄປອັນ ເຮືອນພານເຮັດບົດຍັງບໍ່ໄດ້ມາເນາະ. ເປັນບ່ອນສ່ຽງຊີ ສ່ຽງຊີ ສ່ຽງວາດສະໜາ ພີ່ນ້ອງເອີຍ. ໄກ່ເກົ້າຊົ່ວເກົ້າເຊັ່ນ ຊຶ່ງຊິວເອົາຊົງໄຂ ໄອ້ນິວັດສັດຕັງ ຫຼັ່ງລົງເຊກວງ ຢ່າມາຂົງຢ່າມາກັ້ນ ຫັນໃຈໃຫ້ໄຫຼລົງ ໂອ່ງນ້ຳກິນນ້ຳໃຊ້ ໃຫ້ເປັນຢາແກ້ໄຂ ກະບວຍຂ້າງເປັນແກ່ນຢາ. ໃກ້ຊິຮອດເວລາແຫ່ພະເວດແລ້ວເນາະ ພີ່ນ້ອງເນາະ ບັດນີ້. ໃສ່ລະ ໃສ່ລະ ເອົາກາເຟມາໃຫ້ພາມມາຕິ. ກຳລັງແລ້ວໄວ້. ໂອ້ ພາບບັດນີ້ນີ້ ນີ້ແຫຼະພາບເພິ່ນຊິແຫ່ພະເວດຈັກໜ່ອຍພີ່ນ້ອງເອີຍ. ຖືວ່າເພິ່ນຊິແຫ່ພະເວດຈັກໜ່ອຍ ແລ້ວຍັງອີກບໍ່ຫຼາຍນາທີເນາະພີ່ນ້ອງເນາະ. ກິນກາເຟເນາະ. ໂດຍ. ໃຫ້ພາບ ກາເຟໃຫ້ພາບ. ອ່ະ ຕາພາບ. ອັນນີ້ຖືວ່າເງິນຕົ້ນເນາະ ເງິນຕົ້ນ ຖືວ່າໂຮງທານ ສະເພາະໂຮງທານເນາະ ເງິນຕົ້ນ 3,300,410 ບາດ. ອໍ 3,300,000 410 ບາດ ກັບ 410 ບາດ. ແມ່ນ. ຖືວ່າເງິນບາດຫັ້ນຢູ່ໃນ 410 ບາດ ບາດນີ້ເງິນກີບມັນຢູ່ 3,300,000 ພີ່ນ້ອງເອີຍ. ແຕ່ວ່າສະເພາະໃນໂຮງທານ ໂຮງທານ ຄືຂ້ອຍເປັນສະພານບຸນ ຂ້ອຍ ແຕ່ວ່າຄອບຄົວຂ້ອຍເປັນສະພານບຸນ ເຮັດໂຮງທານ ໄດ້ເງິນມາຢູ່ເລີ່ມຕົ້ນນີ້ ຖືວ່າຕັ້ງຕົ້ນມາໄດ້ເງິນຢູ່ 3,300,000 ແລະເງິນບາດຫັ້ນ 400 ເອົາເງິນຂອງຕົ້ນເນາະ ຕົ້ນໂຮງທານນີ້ມາມອບໃຫ້ອະນຸກຳມະການເຂົ້າບັນຊີໄວ້ພີ່ນ້ອງເອີຍ. ຕົ້ນໂຮງທານ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນ ເງິນຫຼືທອງໃຫ້ໄຫຼໂຮມ 460 ບາດ. ບາລະມີທານສ້າງສິ່ງນັ້ນ ຢູ່ກາງຂອກກາງເຄິ່ງ ໃຫ້ຢູ່ 3,300,000 ເທົ່າໃດ? 460 ບາດ. 3,300,000 ກັບ 460 ບາດ. ສາຍສັດທາຈົ່ງອຳນວຍ ຊ່ວຍໜູນໃຫ້ບຸນເພີ້ມ ໂຕຈະນ້ອຍກະຊິ ຖືວ່າເອົາເຂົ້າບັນຊີໃນອະນຸກຳມະການເນາະ ຊາເພື່ອສົມທົບສ້າງ ຫາລາຍໄດ້ສົມທົບເຮັດປະຕູໂຂງນີ້ພີ່ນ້ອງ ປະຕູໂຂງ ກຳລັງຊິເຄື່ອນອອກໄປແຫ່ພະເວດແລ້ວພີ່ນ້ອງເອີຍ. ຖືວ່າໂຮງທານເຮົານີ້ເປັນຕອນແລງອີກພີ່ນ້ອງ ຕອນແລງແຫ່ພະເວດແລ້ວ ຊິກັບເຂົ້າມາອີກເນາະພີ່ນ້ອງເນາະ. ຖືວ່າຂອບອົກຂອບໃຈນຳພີ່ນຳນ້ອງທີ່ເຂົ້າເບິ່ງເຂົ້າຊົມ ຖືວ່າເຮົາກໍຊິໄດ້ໄປຕໍ່ ແຫ່ພະເວດຕໍ່ອີກພີ່ນ້ອງເອີຍ.